ມາເບິ່ງການຕອບໂຕ້ກັບຂອງອີຣານຄືນເມື່ອວານນີ້ນະ ເປັນການຕໍ່ສູ້ທີ່ມີຍຸດທະສາດເນາະ ມີຄວາມແຍບຍົນເນາະ ເປັນການຄານອຳນາດກັບເນາະ ແຕ່ວ່າມີການແຈ້ງເຕືອນທາງອາເມລິກາໄປກ່ອນເນາະ ເຊິ່ງເຮັດໃຫ້ທາງປະທານາທິບໍດີທຣຳກໍມີຄວາມພໍໃຈເນາະ ກ່ຽວກັບການຕອບໂຕ້ກັບ ຖືວ່າບໍ່ມີການຮຸນແຮງເນາະ ເປັນການຕອບໂຕ້ກັບເນາະ ໃນເຊີງສັນຍະລັກເຊັ່ນກັນເນາະ. ແຕ່ບັນຫາຢູ່ທີ່ວ່າກຸ່ມນາຍທຶນຢິວເນາະ ທີ່ວ່າເຂົາເຈົ້າເປັນກຸ່ມນາຍທຶນທີ່ຄຸມໂລກໜ່ວຍນີ້ເນາະ ມາດົນແລ້ວ ປະມານ 200-300 ປີແລ້ວ ກວ່າ 200-300 ປີເນາະ ເຂົາຊິຍອມຫຼືບໍ່ເນາະ? ເພາະວ່າກຸ່ມນາຍທຶນນີ້ນີ້ ທຸກຄົນທົ່ວໂລກຮູ້ດີເນາະ ວ່າເຂົາເຈົ້າສາມາດລັອບບີ້ນັກການເມືອງໃນອາເມລິກາເນາະ ໄດ້ເຖິງ 70 ເປີເຊັນຂຶ້ນໄປເນາະ ແລ້ວກໍທັງລັດຖະສະພາພ້ອມເນາະ ແລ້ວກໍກັບນັກການເມືອງທົ່ວໂລກເນາະ ກໍເຊັ່ນກັນນະ ວ່າເຂົາຊິຍອມຫຼືບໍ່. ຖ້າເຂົາບໍ່ຍອມ ສະແດງວ່າເຂົາກໍສາມາດສັ່ງໃຫ້ອິດສະຣາແອນໂຈມຕີອີຣານຕໍ່ໄປ ຈະເປັນການຍືດເຍື້ອເນາະ ແລ້ວກໍອິດສະຣາແອນນີ້ກໍຈະທຳການວາງເກມເນາະ ໃຫ້ອາເມລິກາ ສະຫະລັດນີ້ເຂົ້າມາເນາະ ກ່ຽວຂ້ອງກັບສົງຄາມເນາະ ແຕ່ວ່າໂຕນີ້ມັນອັນຕະລາຍຢູ່ໃສ? ເພາະວ່າອີຣານເນາະ ສາມາດເນາະ ກໍຄືເມື່ອຄືນນີ້ເນາະ ສາມາດໂຈມຕີແບບນີ້ເນາະ ໂຈມຕີໄປບັນດາປະເທດພັນທະມິດຂອງສະຫະລັດອາເມລິກາເນາະ ໃນລັດສະໝີ ບໍລິເວນລັດສະໝີທີ່ມິດໄຊເນາະ ຫຼືວ່າຂີປະນາວຸດເຖິງເນາະ ຖ້າວ່າໂຈມຕີມື້ລະຄັ້ງເນາະ ມື້ສອງມື້ສາມມື້ລະຄັ້ງເນາະ ພາຍໃນ 2 ອາທິດ ຫຼືວ່າເດືອນໜຶ່ງເນາະ ຈະເຮັດໃຫ້ເສດຖະກິດແຖບນັ້ນເນາະ ຍຸບຕົວລົງທັນທີເນາະ ເພາະວ່າອາດຈະຂາດຄວາມເຊື່ອຖືຈາກນາຍທຶນເນາະ ນາຍທຶນຈະເອົາເນາະ ນາຍທຶນນີ້ຈະຫອບເງິນໜີ້ ຄວາມໝາຍເນາະ ແລ້ວກໍການ ລວມທັງການຂົນສົ່ງເນາະ ອຸດສາຫະກຳຂົນສົ່ງ ອຸດສາຫະກຳທ່ອງທ່ຽວ ແລ້ວກໍອຸດສາຫະກຳທຸກສິ່ງທຸກຢ່າງເນາະ ນັບແຕ່ທາງດ້ານອາກາດເນາະ ທາງດ້ານເຮືອເນາະ ຈະຢຸດສະງັກລົງໝົດເລີຍເນາະ ອັນນີ້ມັນອັນຕະລາຍທີ່ສຸດ. ໃນອີກມຸມໜຶ່ງເນາະ ເຮົາຢ່າລືມວ່າອິດສະຣາແອນ ຫຼືວ່າຢິວເນາະ ເຂົາເຈົ້າເປັນກຸ່ມຄົນທີ່ສະຫຼາດທີ່ສຸດໃນໂລກເນາະ ແລ້ວກໍມີກຸ່ມທຶນໃຫຍ່ທີ່ສຸດໃນໂລກເນາະ ກວມເອົາອັດຕາສ່ວນສ່ວນໃຫຍ່ຂອງໂລກເນາະ. ດັ່ງນັ້ນກໍຄືວ່າເຂົາເຈົ້າຈະບໍ່ໄດ້ຍຶດຕິດຢູ່ກັບອິດສະຣາແອນຢ່າງດຽວ. ຖ້າວ່າອິດສະຣາແອນຢູ່ບໍ່ໄດ້ ເຂົາກໍໄປສ້າງບ່ອນໃໝ່ໄດ້ສະເໝີ. ອັນນີ້ ໂຕນີ້ເນາະ.